ຄິດວ່າໂຕນີ້ຊິເອົາໄວ້ ບັດພວກນ້ອງຢາກເບິ່ງຄຳອະທິບາຍຈັ່ງ ຄືຊິເຂົ້າໃຈແລ້ວເນາະ ມາເບິ່ງກໍໄດ້. ແຕ່ວ່າຕັດໃນປະແພເພື່ອໄດ້ລະ ບໍ່ແມ່ນຕັດຈ້ຳໄດ້ເດີ ຕັດຈ້ຳບໍ່ມີໝ່ອງຫຍິບ. ຄາເດບເລີຍ. ອັນນີ້ແມ່ນອາຈານຕັດໄປແຕ້ມແຜ່ນຫຼັງເປັນຕົວຢ່າງໃຫ້ເບິ່ງ ແຕ່ວ່າຕັດອັນນັ້ນເພື່ອເດ້ ເພື່ອຂ້າງລະເຄິ່ງນິ້ວນີ້ ເຄິ່ງ. ທີ່ຈິງນະເສັ້ນດຽວເທົ່ານັ້ນນະ ສາມຂີດ ນີ້ຈັ່ງແມ່ນເຄິ່ງ ແຕ່ວ່າອາຈານເຜື່ອໄວ້ມືໃໝ່ຊື່ໆດອກ. ຕົວນີ້ກໍເຜື່ອສາມສີ່ນະ ຂ້າງນີ້ ຕົວນີ້ເຜື່ອໜຶ່ງສອງນະ ເຄິ່ງນິ້ວ. ເຜື່ອເດີ ນີ້ພວກເຮົາກວດເບິ່ງ ສົມມຸດວ່າຕົວນີ້ເປັນພີນຜ້ານະ ກວດເບິ່ງແຕ່ພີນມາຫາເສັ້ນນີ້ນະ ເສັ້ນສັນຂານີ້ ຕົວຢ່າງວ່າ 14 ນິ້ວນະ ເຮົາກວດເບິ່ງມັນໄດ້ 14 ນິ້ວຈັ່ງຊີ້ເນາະ 14 ນິ້ວ ແຕ່ພວກເຮົາມາເບິ່ງຂ້າງນີ້ນຳເດີ ເຜື່ອຫຍິບນີ້ເຄິ່ງເສັ້ນ ເຄິ່ງນິ້ວ ເຜື່ອຫຍິບອອກໂລດເຄິ່ງນິ້ວ ຕົວນີ້ມັນຊິເປັນສະໂພກນະ ຕົວເຮົາບວກຕື່ມຫັ້ນນະ 14 ແລ້ວກໍຄັດໄວ້ ທຸກໆເທື່ອເຮົາຕ້ອງເຮັດ ແລ້ວກໍກວດເບິ່ງຂ້າງນີ້ອີກ ນີ້ມັນບໍ່ໄດ້ 14 ແມ່ນບໍ່ ເຮົາກໍດຶງມາໃຫ້ມັນໄດ້ 14 ຄືກັນ ແມ່ນ ເອົາເສັ້ນກາງກັບເສັ້ນພີນມັນຫັ້ນເປັນຫຼັກເນາະ ພີນປະແພເນາະ ຕົວນີ້ຄືກັນ ແລ້ວກໍກວດບົນຂາເນາະ ແລ້ວກໍຄັດເສັ້ນກາງນີ້ໄວ້ໂລດ ແທກຈຸດເນາະ ເຄິ່ງນິ້ວ ແລ້ວກໍແທກຈຸດເສັ້ນນີ້ ແຜ່ນໜ້າເປົ້າ ແຜ່ນໜ້າໝູບ່ອນຕິດເສຍບ ອອກສອງເຄິ່ງເນາະ ແລ້ວກໍເສັ້ນຕົວນີ້ ເສັ້ນອອກມານີ້ຄືກັນເນາະ ຄືກັນເນາະ ເອົາອອກແຕ່ຂ້າງນີ້ກໍໄດ້ ນີ້ ຕົວນີ້ເອົາອອກນິ້ວໜຶ່ງເນາະ ນີ້ ກໍເອົາອອກນິ້ວໜຶ່ງ ແລ້ວກໍຂີດ ຄືຕົວນີ້ຂຶ້ນ ແລ້ວກໍຂີດ ເອົາຂຶ້ນ ຕົວນີ້ ແທກຂຶ້ນເນາະ ຈາກເສັ້ນນີ້ເນາະ ນິ້ວເຄິ່ງເດີ ແທກຂຶ້ນຈາກເສັ້ນນີ້ນະ ເສັ້ນແອວແຜ່ນໜ້າຂຶ້ນມານີ້ນິ້ວເຄິ່ງ. ເສັ້ນນີ້ບໍ່ອາຈານ? ບໍ່ ເສັ້ນນີ້ ເສັ້ນເດອາຈານໝາຍໄວ້ຢູ່ນີ້ ເສັ້ນນີ້ ບໍ່ແມ່ນເສັ້ນນີ້ໄດ໋. ບວກຈັ່ງຊີ້ເນາະ ບາດແຜ່ນໜ້າເຮົາກໍ 10 ແລ້ວມາບວກໃຫ້ແຜ່ນຫຼັງເນາະ ເປັນເທົ່າໃດເກາະ 19 ແມ່ນບໍ່? 19 ເຄິ່ງແມ່ນບໍ່? ໝາຍເອົາ ນີ້ເນາະ 18 ຕົວນີ້ພໍເດ້ເນາະ 32 ແລ້ວກໍບວກໜຶ່ງນິ້ວເດີ ນີ້ ເພື່ອນີ້ ຂີດໃສ່ຈຸດນີ້ເດີ ຂີດຜ່ານໃສ່ຈຸດນີ້ເດີ ຈືດມາໃສ່ນີ້ໂລດ ຈືດໃສ່ນີ້ເດີ ນີ້ ນັບແຜ່ນ ເຮົາຈະຮູ້ວ່າເປົ້າເຮົາຊິຢູ່ຈຸດໃດເນາະ ບ່ອນນີ້ຂອງນ້ອງເອົາລົງ ບ່ອນນີ້ເອົາລົງເຄິ່ງນິ້ວໂລດເນາະ ເອົາລົງເຄິ່ງນິ້ວ ແລ້ວ ສ່ຈຸດນີ້ເດີ ນີ້ 3 ນິ້ວກໍເລີ່ມຈາກສາມເນາະ ໃສ່ເປັນຕັ້ງກໍໄດ້ເນາະ. ເອົາຮອດນີ້ເດີ ເອົາຮອດເສັ້ນນີ້ 11 ແລ້ວກໍ ແລ້ວຕົວນີ້ຕ້ອງເອົາອອກເພື່ອຫຍິບນະ ເອົາອອກເພື່ອຫຍິບ ເຄິ່ງນິ້ວເນາະ ຕັ້ງ 25 ຢູ່ນີ້ໂລດເນາະ ຕັ້ງ 25 ແລ້ວເຮົາກໍວ່າມັນຊິຢູ່ຈຸດໃດ ນີ້ ຕົວນີ້ເປັນເປົ້າແຜ່ນຫຼັງໂລດ ງ່າຍກວ່າແຜ່ນໜ້າຕົວະ ຜິດແລ້ວບາດນີ້ ຕົວນີ້ຄືເກົ່າເນາະ ແລ້ວກະໂຄ້ງຕົວນີ້ ບໍ່ໄດ້ໃສ່ ໂອ້ ເຈັບແອວນີ້ເນາະ ມັນຊິຕາຍບ່ອນໂຄ້ງ ຊິຕາຍບ່ອນໂຄ້ງເລີຍ ໃຜກໍໄດ້ ໂຄ້ງບໍ່ໄດ້ ຜູ້ໃດກໍຕາຍ ໂຄ້ງບໍ່ໄດ້ ອາຈານເຕັມເລີຍ ຖ້າມັນຫັກເຮົາກໍແປງຫັ້ນເດ ນີ້ເດ ແປງແບບນີ້ກໍໄດ້ ນີ້ເດ ໂອ້ຍ ແລ້ວຕົວນີ້ກໍໂຄ້ງແອວເນາະ ໂຄ້ງເລີຍແອວນີ້ເນາະ ບ່ອນສະໂພກກໍເຂົາ ຢູ່ຕາມເສັ້ນໜ້າເດີ ມັນຊິໄປໃສກໍຢາມເດີ ມັນຊິມາຖາມໝູຫຍັງຕອນນີ້ ໝູຕັ້ງໃຈຟັງຢູ່ ຖ້າຖາມຕອນແຕ່ ໄປຈັ່ງຊີ້ເດີ ຢາມັນເດີ ເອົ້າ ຄືຈັ່ງຫັນ ເພາະວ່າແຜ່ນໜ້າມັນຊິເປັນຫຼັກນີ້ ໄປຈັ່ງຊີ້ ຢາມັນເດີ. ອັນນີ້ກໍໂຄ້ງເປົ້າ ໂຄ້ງເປົ້າ ເສັ້ນຕົວນີ້ ເອົາອອກເດີ ເອົາອອກໃສ່ນີ້ເດີ ໃສ່ແຜ່ນຫຼັງ ເປື້ອນເບິດ. ໂຄ້ງໃສ່ນີ້ ເສັ້ນນີ້ໄດ້ເດີ ນີ້ໄດ້ເດີ ໄປຊະ ເອົາຂຶ້ນເຄິ່ງນິ້ວ ນີ້ ເອົາຂຶ້ນເຄິ່ງນິ້ວ ຂີດເປັນເສັ້ນເຜື່ອ ນີ້ ຕົວນີ້ ນິ້ວເຄິ່ງ ນິ້ວເຄິ່ງ ຂີດໃສ່ຈຸດນີ້ ບ່ອນຊິໜີບ ບ່ອນຊິຕັດ ໂຄ້ງໃໝ່ອີກເທື່ອໜຶ່ງ ເອົານິ້ວມາຈ້ະ ບໍ່ແລ້ວເສັ້ນນີ້ເດ້ ຕົວນີ້ເສັ້ນຕັດແມ່ນບໍ່? ແມ່ນ ເສັ້ນຕັດເດ້ນີ້ອາຈານ ເວລາຕັດຂອງນ້ອງກໍຕັດຕົວນີ້ ນີ້ ຕັດຕົວນີ້ມານີ້ ມານີ້ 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 ຢູ່ຄືແຜ່ນໜ້າບັດນີ້ ກ່ອນຊິໄດ້ກີບ ແມ່ນເຮົາເອົາອັນນີ້ກ່ອນເນາະ 3 ນິ້ວ ແທກແຕ່ເສັ້ນແອວລົງມານີ້ 3 ນິ້ວ ນີ້ ແລ້ວກະແທກນີ້ເຂົ້ານິ້ວໜຶ່ງກັບສາມສີ່ເນາະ ນິ້ວໜຶ່ງກັບສາມສີ່ ແລ້ວກະ 5 ນິ້ວເນາະ ອັນນີ້ປາກໂຄ້ງນີ້ອີງຕາມສະໂພກ ກວ້າງແຄບເລີຍເດີ ສ່ວນທີ່ເຫຼືອລະຫວ່າງຕົວນີ້ມັນ ອັນນີ້ເຮົາກໍເອົາ 5 ນິ້ວ ແລ້ວກໍແບ່ງເຄິ່ງນີ້ເນາະ ປາກໂຄ້ງນີ້ 5 ນິ້ວ ເຮົາເອົາແລ້ວກໍແບ່ງເຄິ່ງນະ ແບ່ງເຄິ່ງແລ້ວກໍຂີດເສັ້ນຕັ້ງສາກ ເພື່ອເຮົາຈະເອົາກີບແຜ່ນຫຼັງນະ ເດ ຕັ້ງສາກຈັ່ງຊີ້ນະ ເອົາເສັ້ນດຳໆມັນນີ້ ນີ້ ເສັ້ນນິ້ວມັນດຳໆນີ້ວາງໃສ່ ບໍ່ໃຫ້ມັນອຽງໄປມານະ ຕັ້ງສາກ ແລ້ວກະຕົວເຮົາບວກນິ້ວໜຶ່ງຫັ້ນນະ ເອົາມາໃສ່ຂ້າງໜຶ່ງເຄິ່ງ ໃຫ້ມັນເບິດ ກີບມັນ ດຽວຕົວນີ້ແທກລົງ ສອງຂີດ ຫຼືວ່າໜຶ່ງສີ່ເນາະ ແລ້ວກໍໂຄ້ງ ໂຄ້ງໄປກີບມານີ້ໜ້ອຍດຽວ ນີ້ ແນວລະ ແຜ່ນຫຼັງ ດຽວນີ້ຄືເກົ່າເບິດ